ສະບາຍດີ ມື້ນີ້ມາເຮັດຫູຂ້ອງ. ເຮົາໄດ້ເຊືອກມາເຮັດຫູມັນເນາະ, ບໍ່ມີຫວາຍເອົາເສັ້ນພລາສຕິກເຮັດກໍໄດ້. ເຮົາຂອດເປັນປົມແບບນີ້. ຫຼັງຈາກຂອດແລ້ວເຮົາກໍສອດເຂົ້າ. ສອດເຂົ້າຕາມຫວ່າງ. ເຮົາເອົາຂ້າມຕອກຊັ່ງສອງເສັ້ນ, ຂ້າມຕອກຊັ່ງສອງເສັ້ນ ແລ້ວກໍສອດເຂົ້າໄປແບບນີ້. ສອດເຂົ້າແລ້ວກໍດຶງອອກມາ. ນີ້ເຮົາເອົາປະມານນີ້ເນາະ, ເຮົາບໍ່ເອົາໃຫຍ່ຫຼາຍ, ເຮົາມັກນ້ອຍມັກໃຫຍ່ກໍແປງເອົາໃຫ້ມັນໄດ້. ເຮັດເປັນບ່ວງແບບນີ້ໄວ້. ປະມານນີ້ຄືຊິພໍດີ. ເມື່ອແປງໄດ້ທີ່ແລ້ວ ເຮົາກໍສອດເຂົ້າໄປອີກ. ສອດເຂົ້າໄປແລ້ວກໍສອດອອກມາພ້ອມກັນ. ອັນນີ້ໄດ້ສອງລອບແລ້ວ. ເຮົາຕ້ອງເອົາສາມລອບພໍດີ. ເອົາອີກລອບໜຶ່ງ. ຖ້າເຮົາແຫຍ່ບໍ່ໄດ້ ເຮົາກໍເອົາໄຂຄວງມາແທງໃຫ້ມັນເປັນປ່ອງກ່ອນເນາະ. ເຮົາເບິ່ງຄືມັນເປັນປ່ອງຢູ່ ແຕ່ເຮົາແຫຍ່ສອງສາມລອບແລ້ວມັນກໍແໜ້ນ ມັນກໍແຫຍ່ຍາກ. ນີ້ເຮົາມາແປງແລ້ວໄດ້ສາມລອບແລ້ວນີ້. ແລ້ວບາດນີ້ເຮົາກໍເລີ່ມຖັກເລີຍ. ຖັກທຳມະດາ ຖັກງ່າຍໆເນາະ, ສອດເຂົ້າບ່ວງແນວນີ້ ສອດເຂົ້າຫູມັນ ແລ້ວກໍມາສອດເຂົ້າບ່ວງແບບນີ້ ກໍດຶງໂຕທີໜຶ່ງ ແລ້ວກໍມາດຶງໂຕທີສອງ. ນີ້ເຮົາກໍສອດເຂົ້າບ່ວງຊະກ່ອນເນາະ, ເຂົ້າບ່ວງຫູມັນນີ້ ເທື່ອທີໜຶ່ງ. ເທື່ອທີສອງ ເຮົາກໍມາສອດເຂົ້າບ່ວງເທິງນີ້ ແລ້ວກໍດຶງບ່ວງທີໜຶ່ງ ແລ້ວກໍມາດຶງບ່ວງທີສອງ. ນີ້ຖັກງ່າຍໆເນາະ, ຖັກຫູຂ້ອງນີ້ ນີ້ສອດເຂົ້າໄປແບບນີ້ ສອດເຂົ້າໄປ ເອົາຂຶ້ນມາ ແລ້ວກໍມາສອດກັບອີກບາດໜຶ່ງເນາະ. ສອດບາດທີສອງນີ້ ສອດເອົາແຕ່ເສັ້ນມັນນີ້ເນາະ, ເສັ້ນບ່ວງມັນນີ້ ບໍ່ໄດ້ສອດລົງນັ້ນ ບໍ່ໄດ້ສອດເຂົ້າຫູມັນ. ສອດບາດທີແລກນີ້ ສອດເຂົ້າຫູມັນນີ້, ສອດບາດທີສອງ ສອດເອົາເຂົ້າບ່ວງນີ້. ແລ້ວເຮົາກໍດຶງບາດທີໜຶ່ງໃຫ້ມັນກະຊັບ ແລ້ວເຮົາກໍມາດຶງບາດທີສອງ. ຕໍ່ໄປກໍເຮັດຄືກັນ ເຮັດແບບນີ້. ຖ້າເຮົາບໍ່ເຄີຍເຮັດຈັກເທື່ອກໍ ເວລາເຮັດມັນກໍຊິງົງໆໜ້ອຍໜຶ່ງເນາະ, ເບິ່ງຄືວ່າງ່າຍຢູ່ ຖ້າເຮັດຕົວຈິງມັນກໍຢາກງົງໜ້ອຍໜຶ່ງ. ຖ້າຜູ້ເຄີຍເຮັດແລ້ວກໍບໍ່ມີບັນຫາ, ຜູ້ເຄີຍເຮັດແລ້ວບໍ່ມີບັນຫາ ເຮັດໄດ້ໄວ ເຮັດໄດ້ເລີຍ. ຜູ້ບໍ່ເຄີຍເຮັດມັນຊິອອກເກ້ງກ້າງໜ້ອຍໜຶ່ງ. ເຮົາເບິ່ງຄືມັນງ່າຍເນາະ. ມັນຈະສອດແບບນີ້ເນາະ. ມັນແລ້ວແລ້ວ ເຮົາກໍເອົາສົ້ນເຂົ້າໃນ ໄປມັດຢູ່ທາງໃນພຸ້ນເນາະ, ບໍ່ໃຫ້ເຫັນປົມຢູ່ນອກ ຢູ່ໃນຂ້ອງນີ້ກໍ ກ້ອງເຮົາບໍ່ສາມາດຖ່າຍໄດ້ເນາະ, ມັນບໍ່ເຫັນຢູ່ໃນພຸ້ນ. ເຮົາກໍຫາວິທີມັດ ຫາວິທີມັດໃຫ້ມັນຢູ່ເນາະ, ເຮົາມັດແນວໃດກໍມັດ ສອດເຂົ້າສອດອອກຢູ່ໃນອັນບ່ອນບ່ວງທາງໃນມັນຫັ້ນເນາະ ສອດຂັດໄວ້ ຫາວິທີມັດຢູ່ຫັ້ນ. ຫຼັງຈາກຍັກໄດ້ແລ້ວ ເຮົາກໍມາຕັດສ່ວນທີ່ເຫຼືອນັ້ນອອກ. ສຳເລັດໄປແລ້ວຫູຂອງເບື້ອງທີໜຶ່ງນີ້ເນາະ ຈະໄດ້ອອກມາປະມານນີ້. ມີບາງຄົນເພິ່ນກໍຂຽນເອົາເລີຍພີ່ນ້ອງ ຂຽນເອົາເລີຍ ຂຽນເອົາເລີຍກໍເປັນກົມອອດລອດຢູ່ ມັນກໍງາມໄປອີກແບບໜຶ່ງ ຂຽນເອົາເນາະ. ແຕ່ວ່າສ່ວນຫຼວງຫຼາຍເພິ່ນກໍຖັກ ຖັກແບບນີ້. ອັນນີ້ເຮັດຫູອີກເນາະ ເບື້ອງທີສອງ ເຮົາກໍເບິ່ງຄັກແນ່ ເບິ່ງໃຫ້ມັນເຄິ່ງຄືກັນເນາະ ເບິ່ງໃຫ້ມັນເຄິ່ງຄືກັນ ຂ້າງນັ້ນຂ້າງນີ້ ໃຫ້ມັນອອກມາເຄິ່ງກັນ. ຕ່ຳສູງກໍເອົາສ່ຳກັນ ນ້ອຍໃຫຍ່ກໍເອົາສ່ຳກັນ ຕ່ຳສູງກໍເອົາສ່ຳກັນຫັ້ນແຫຼະ. ເຮົາຂອດເຊືອກເປັນປົມ ແລ້ວເຮົາກໍສອດເຂົ້າມາແບບນີ້ ສອດເຂົ້ານີ້ມັນກໍຍາກເນາະ ເຮົາສອດເຂົ້າແລ້ວສອດອອກພ້ອມນີ້ ຫຼືວ່າເຮົາສອດເຂົ້າແລ້ວດຶງໃຫ້ມັນໄດ້ທີ່ ແລ້ວເຮົາຈຶ່ງສອດອອກກໍໄດ້ຄືກັນ. ນີ້ສາຍມັນບິດເດ້ພີ່ນ້ອງ ສາຍມັນບິດແລ້ວຕ້ອງຖອດອອກ ເຮັດໃໝ່ ບໍ່ໃຫ້ສາຍມັນບິດ. ສອດອອກມາໄດ້ປະມານນີ້ເນາະ ເຮັດເປັນບ່ວງສ່ຳເກົ່າມັນເນາະ. ສອດຕອນນີ້ກໍຊິສອດຍາກໜ້ອຍໜຶ່ງ ເພາະວ່າເສັ້ນເຊືອກຖັກນີ້ມັນແຕກເນາະ ມັນແຕກກໍເປັນສອງແງ່ມ ສອງງຳ ພາໃຫ້ເຮົາສອດຍາກອີກ. ແຕ່ເຮົາກໍພະຍາຍາມເນາະ ຄ່ອຍສອດຄ່ອຍດຶງໄປ. ເຮົາສອດໄດ້ສອງລອບແລ້ວ ວັນນີ້ເອົາອີກລອບໜຶ່ງ. ນີ້ໄດ້ສາມລອບແລ້ວ ເຮົາກໍເລີ່ມຖັກເລີຍ. ຖັກຄືເກົ່າພີ່ນ້ອງ ສອດເຂົ້າແບບນີ້ເນາະ ເບິ່ງອີກເທື່ອໜຶ່ງ ເພື່ອຄວາມເຂົ້າໃຈເນາະ. ຜູ້ເຮັດເປັນແລ້ວກໍບໍ່ມີບັນຫາ ຜູ້ເຄີຍເຮັດແລ້ວເນາະ ຜູ້ບໍ່ເຄີຍເຮັດຕ້ອງເບິ່ງອີກເທື່ອໜຶ່ງ. ສອດເຂົ້າແບບນີ້ເນາະ ສອດເຂົ້າຫູ ເທື່ອທີໜຶ່ງ ເທື່ອທີສອງ ສອດເຂົ້າບ່ວງ ເທື່ອທີໜຶ່ງ ສອດເຂົ້າຫູຂ້ອງແບບນີ້ ສອດເຂົ້າໃນ. ເຮົານັ່ງແບບນີ້ມັນຈຶ່ງງ່າຍເນາະ ນັ່ງຄາບເອົາແບບນີ້ມັນຈຶ່ງ ຂ້ອງມັນຈຶ່ງບໍ່ດີ້ນ ເຮັດແບບນີ້ເຮັດງ່າຍກວ່າ. ເຮັດແບບນີ້ເຮັດງ່າຍ ເຮົາຈະເຮັດໄດ້ໄວກວ່າ. ສອດເຂົ້າຫູຂ້ອງແບບນີ້ ເທື່ອທີໜຶ່ງ ເທື່ອທີສອງ ສອດເຂົ້າບ່ວງແບບນີ້ ແລ້ວກໍດຶງເທື່ອທີໜຶ່ງ ແລ້ວກໍມາດຶງເທື່ອທີສອງນະ. ເຮົາບໍ່ດຶງບາດດຽວ ດຶງບາດດຽວມັນຊິບໍ່ເປັນນະ ມັນຊິອອກມາແບບບໍ່ງາມ. ເຮົາຕ້ອງດຶງສອງເທື່ອ. ນີ້ເຮົາດຶງເທື່ອທີໜຶ່ງນັ້ນ ແລ້ວຈັ່ງມາດຶງເທື່ອທີສອງ ເພາະວ່າເຮົາດຶງລູດເລີຍນີ້ມັນຊິບໍ່ງາມເນາະ. ຂ້ອຍລອງເຮັດເບິ່ງແລ້ວ ອອກມາບໍ່ງາມ. ເຮົາຕ້ອງດຶງເທື່ອທີໜຶ່ງນັ້ນ ແລ້ວກໍເອົາມືກົດໄວ້ ແລ້ວດຶງເທື່ອທີສອງ. ສອດເຂົ້າແບບນີ້. ສ່ຳນີ້ກໍພໍພີ່ນ້ອງ. ອັນນີ້ເຮົາກໍສອດເຂົ້າທາງໃນພຸ້ນ ເພື່ອມັດສົ້ນມັນຢູ່ທາງໃນພຸ້ນ ມັດສົ້ນມັນຢູ່ທາງໃນ. ການຖັກຫູຂ້ອງນີ້ ບາງຄົນເພິ່ນກໍຖັກລວງຕັ້ງນະ ຖັກລວງຕັ້ງ. ອັນນີ້ເຮົາຖັກເປັນລວງນອນ ຖັກທາງຂວາງເນາະ ເຮັດຮູໄປທາງຂວາງນີ້. ເຮັດແບບໃດກໍໄດ້ເນາະ. ອັນນີ້ເຮົາເຊື່ອງສົ້ນຖັກເຂົ້າໄປຢູ່ໃນພຸ້ນ ເຮົາມັດລຽບຮ້ອຍແລ້ວເຮົາກໍຕັດ. ຈະໄດ້ຮູຂ້ອງອອກມາແບບນີ້ພີ່ນ້ອງ. ນີ້ ອັນນີ້ເນາະ ຖ້າເຮົາເຮັດຮູຕັ້ງ ເຮົາຈະຖັກລົງມາແບບນີ້ເນາະ ຖັກຕັ້ງມານີ້ ຖັກຈູງນາງລົງມານີ້ໜ້ອຍໜຶ່ງ. ອັນນີ້ເຮົາເຮັດຮູທາງຂວາງນີ້ ເຮົາຈະບໍ່ໄດ້ຖັກຈູງນາງ. ອັນນີ້ກໍສຳເລັດພີ່ນ້ອງ ເອົາງາໃສ່ ຫູກໍແລ້ວ ຕີນກໍແລ້ວ ງາກໍແລ້ວ. ນີ້ເຮົາກໍມັດ ເພື່ອບໍ່ໃຫ້ງາມັນຫຼຸດມັນຫາຍ. ງາໃສ່ ໄດ້ຫູແລ້ວ ເຮົາກໍຫາເຊືອກມາເຮັດສາຍຂ້ອງເຊືອກ ເອົາເຊືອກໃຫຍ່ສົມຄວນ ໃຫຍ່ພໍດີລົມຫູຂ້ອງນັ້ນແຫຼະເນາະ. ນີ້ສຳເລັດແລ້ວກໍໃຊ້ງານໄດ້ເລີຍ.